ກໍແມ່ນເນາະ ບາງອັນທີ່ມັນເຫັນວ່າການຈັດຕັ້ງປະຕິບັດໃນໄລຍະຜ່ານມາ ເຮົາເວົ້າຫຼາຍເທື່ອ ແຕ່ກໍຍັງບໍ່ທັນປະຕິບັດໄດ້ ກໍຍັງຊິສືບຕໍ່ເວົ້າຢູ່ນີ້ແຫຼະເນາະ. ບັນຫາທີໜຶ່ງນີ້ ຂ້າພະເຈົ້າຢາກແລກປ່ຽນເລື່ອງບັນຫາການແບ່ງຂັ້ນຄຸ້ມຄອງເນາະ. ເວົ້າກັນຫຼາຍເທື່ອແລ້ວ ແຕ່ວ່າຮອດປັດຈຸບັນນີ້ຈົນຊິໝົດສະໄໝແລ້ວເນາະ. ເວົ້າເລື່ອງຕາມທິດສາມສ້າງນີ້ມັນບໍ່ໄປເນາະ ບາງຂະແໜງການ ບໍ່ແມ່ນບາງ ຍັງຫຼາຍຂະແໜງການເນາະ. ແຕ່ວ່າຂ້າພະເຈົ້າຢາກຂໍຍົກບາງຂະແໜງການເນາະ ທີ່ວ່າມັນບໍ່ຈຳເປັນທີ່ວ່າໃຫ້ຂຶ້ນມາຮອດກະຊວງພີ້ເນາະ. ອັນນີ້ກໍຕາມຫາງສຽງຂອງຜູ້ປະກອບການ ໂດຍສະເພາະກ່ຽວກັບເລື່ອງຕາລາງສິດລົດຂົນສົ່ງນີ້ນະ. ບາງຄົນກໍມີສອງສາມຄັນ ແທນທີ່ຊິມອບໃຫ້ພະແນກ ຍທຂ ແຂວງເຮັດກໍໄດ້ ຕ້ອງໄດ້ຂຶ້ນມາກະຊວງພີ້ເບິດ ບໍ່ຈັກເສຍຄ່າປີ້ຍົນ ບໍ່ຈັກເສຍຄ່າລົດ ຄ່ານ້ຳມັນເຂົ້າມາເອງ. ຄັນຊັ້ນກໍບໍ່ໄດ້ເນາະ. ອັນນີ້ຂ້າພະເຈົ້າ ເຂົາກໍຈົ່ມຫຼາຍເນາະ ບັນດາຜູ້ປະກອບການ. ຄັນວ່າເປັນໄປໄດ້ ກໍຢາກໃຫ້ທາງລັດຖະບານນີ້ເບິ່ງຄືນຊະເນາະ. ຄັນວ່າພວກເຮົາໃຫ້ເຮັດຕາມທິດສາມສ້າງ ຍັງແລະ ກໍນອກຈາກຫັ້ນຍັງກໍມີຫຼາຍອັນເນາະ. ຂ້າພະເຈົ້າຂໍຍົກບາງອັນຊື່ໆ ນີ້ ຍື່ນຫາພາກສ່ວນໃດກໍບໍ່ໄດ້ມີກຳນົດວ່າຈະຕອບຄືນໃຫ້ເຈົ້າຂອງຄຳຮ້ອງເວລາໃດ ແລະ ຈະຕອບຄືນໃຫ້ພາກສ່ວນປະຕິບັດຄືນແນວໃດ. ຂອບໃຈ. ເຊີນທ່ານ ບຸນມີ ພິມມະສອນ ມີຄຳເຫັນ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ນັບຖືຮັກແພງບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານສະມາຊິກລັດຖະບານ, ແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ບຸນມີ ພິມມະສອນ ສສຊ ຂໍແລກປ່ຽນບາງຄຳຄິດຄຳເຫັນຕໍ່ກັບບົດລາຍງານຂອງລັດຖະບານ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມເປັນເອກະພາບເນາະ ຕໍ່ບົດລາຍງານ ແລະ ກໍເຫັນດີເອກະພາບຕໍ່ຄຳຄິດຄຳເຫັນຂອງບັນດາທ່ານ ສສຊ ທີ່ໄດ້ປະກອບໄປໃນມື້ເຊົ້ານີ້. ແຕ່ວ່າຂ້າພະເຈົ້າຢາກແລກປ່ຽນນີ້ມີບາງຈຸດເນາະ ກໍອາດຈະເປັນຂໍ້ຄົງຄ້າງ ຫຼືວ່າເປັນຄຳຖາມກໍແມ່ນເນາະ ບາງອັນທີ່ມັນເຫັນວ່າການຈັດຕັ້ງປະຕິບັດໃນໄລຍະຜ່ານມາ ເຮົາເວົ້າຫຼາຍເທື່ອ ແຕ່ກໍຍັງບໍ່ທັນປະຕິບັດໄດ້ ກໍຍັງຊິສືບຕໍ່ເວົ້າຢູ່ນີ້ແຫຼະເນາະ. ບັນຫາທີໜຶ່ງນີ້ ຂ້າພະເຈົ້າຢາກແລກປ່ຽນເລື່ອງບັນຫາການແບ່ງຂັ້ນຄຸ້ມຄອງເນາະ. ເວົ້າກັນຫຼາຍເທື່ອແລ້ວ ແຕ່ວ່າຮອດປັດຈຸບັນນີ້ຈົນຊິໝົດສະໄໝແລ້ວເນາະ. ເວົ້າເລື່ອງຕາມທິດສາມສ້າງນີ້ມັນບໍ່ໄປເນາະ ບາງຂະແໜງການ ບໍ່ແມ່ນບາງ ຍັງຫຼາຍຂະແໜງການເນາະ. ແຕ່ວ່າຂ້າພະເຈົ້າຢາກຂໍຍົກບາງຂະແໜງການເນາະ ທີ່ວ່າມັນບໍ່ຈຳເປັນທີ່ວ່າໃຫ້ຂຶ້ນມາຮອດກະຊວງພີ້ເນາະ. ອັນນີ້ກໍຕາມຫາງສຽງຂອງຜູ້ປະກອບການ ໂດຍສະເພາະກ່ຽວກັບເລື່ອງຕາລາງສິດລົດຂົນສົ່ງນີ້ນະ. ບາງຄົນກໍມີສອງສາມຄັນ ແທນທີ່ຊິມອບໃຫ້ພະແນກ ຍທຂ ແຂວງເຮັດກໍໄດ້ ຕ້ອງໄດ້ຂຶ້ນມາກະຊວງພີ້ເບິດ ບໍ່ຈັກເສຍຄ່າປີ້ຍົນ ບໍ່ຈັກເສຍຄ່າລົດ ຄ່ານ້ຳມັນເຂົ້າມາເອງ. ຄັນຊັ້ນກໍບໍ່ໄດ້ເນາະ. ອັນນີ້ຂ້າພະເຈົ້າ ເຂົາກໍຈົ່ມຫຼາຍເນາະ ບັນດາຜູ້ປະກອບການ. ຄັນວ່າເປັນໄປໄດ້ ກໍຢາກໃຫ້ທາງລັດຖະບານນີ້ເບິ່ງຄືນຊະເນາະ. ຄັນວ່າພວກເຮົາໃຫ້ເຮັດຕາມທິດສາມສ້າງ ຍັງແລະ ກໍນອກຈາກຫັ້ນຍັງກໍມີຫຼາຍອັນເນາະ. ຂ້າພະເຈົ້າຂໍຍົກບາງອັນຊື່ໆເນາະ. ອັນນີ້ຈຸດທີໜຶ່ງ ຢາກຂໍແລກປ່ຽນທີ່ວ່າເຫັນວ່າຍັງຄົງຄ້າງ ພວກເຮົາຍັງປະຕິບັດບໍ່ໄດ້. ບັນຫາທີສອງນີ້ ກໍອາດຊິແມ່ນຄົງຄ້າງຄືກັນນີ້ແຫຼະ. ກອງປະຊຸມສະໄໝສາມັນໃດ ຂ້າພະເຈົ້າກໍບໍ່ຈື່ເນາະ ພວກເຮົາໄດ້ຮັບຮອງເອົາຍຸດທະສາດເລື່ອງພະລັງງານບໍ່ແຮ່ເນາະ ກໍເວົ້າວ່າ ດຽວນີ້ສອງອັນທີ່ຂ້າພະເຈົ້າຕິດຕາມ ເພິ່ນກໍເວົ້າວ່າຮອດ 2030 ນີ້ກໍຊິ ຫຼືວ່າໃນໄລຍະ 2025 ຊິໄດ້ມີການສຳຫຼວດ ເບື້ອງລັດເຮົາຈະໄດ້ລົງທຶນສຳຫຼວດບັນດາບໍ່ແຮ່ຕ່າງໆ ແລ້ວຫຼັງຈາກນັ້ນແຫຼະຈັ່ງໃຫ້ບໍລິສັດນີ້ມາປະມູນ ແລ້ວຈັ່ງໄປລົງທຶນ ລັດເຮົາຈັ່ງບໍ່ເສຍປຽບ. ແຕ່ຜ່ານການຕິດຕາມຕົວຈິງນີ້ ມັນຍັງບໍ່ທັນແມ່ນແນວນັ້ນນະ ຍັງບໍລິສັດຍັງໄປແລ່ນຄືເກົ່າ ສຳຫຼວດມາແລ້ວກໍມາຂໍອະນຸຍາດໄປເຮັດຄືເກົ່າເນາະ. ອັນນີ້ຂ້າພະເຈົ້າຄິດວ່າຢາກໃຫ້ເບິ່ງຄືນເລື່ອງຍຸດທະສາດເຮົານີ້ນະເນາະ ເຮົາເວົ້າກັນນີ້ເດ້. ບັດນີ້ຕິດພັນກັບໂຕນີ້ນະ ມັນກະຕາມມາເລື່ອງຜົນກະທົບນີ້ແຫຼະເນາະ ກໍເລີຍເວົ້າເລີຍວ່າ ອັນນີ້ກໍເລື່ອງຜົນກະທົບເລື່ອງສິ່ງແວດລ້ອມ ຄືຢູ່ແຂວງຄຳມ່ວນຂອງພວກເຮົານີ້ນະ ນ້ຳປະແທ່ນ ບໍ່ແໜ່ງໂພນຕິ້ວເນາະ ແຕ່ກ່ອນກໍມີແຕ່ນ້ຳຂຸ່ນຊື່ໆ ແຕ່ປັດຈຸບັນນີ້ແຮ່ງໜັກໜາໄປເຕັກເນາະ. ເວລາຝົນຕົກມານີ້ ນ້ຳໄປສຸເອົາບ່ອນອ່າງບຳບັດນັ້ນ ນ້ຳໄຫຼໄປຖົມຮອດເນື້ອທີ່ນາຂອງປະຊາຊົນ ຫຍັງຕ່າງໆເນາະ. ຂ້າພະເຈົ້າໄດ້ລົງຕິດຕາມກັບຄະນະຂອງ ສສຊ ມື້ກ່ອນກໍໄດ້ໄປເຫັນຕົວຈິງເນາະ. ອັນນີ້ກໍເຫັນວ່າມັນໄປຖົມໝົດຫ້ວຍຮອດຮ່ອງແລ້ວ ບໍ່ພຽງແຕ່ວ່າກະທົບໃຫ້ນ້ຳປະແທ່ນນັ້ນແດງຊື່ໆໃນປັດຈຸບັນນີ້. ອັນນີ້ຢາກໃຫ້ເບື້ອງລັດຖະບານແກ້ໄຂຢ່າງຈິງຈັງ ເພາະວ່າພວກເຮົາກໍດີໃຈແນ່ນອນ ໄດ້ຍິນວ່າຮອດ 2025 ຊິໃຫ້ນ້ຳປະແທ່ນໃສ ແຕ່ວ່າມັນບໍ່ໃສແລ້ວນີ້ ມັນເປັນກ້ອນແລ້ວເນາະ. ຢາກໃຫ້ພາກສ່ວນກ່ຽວຂ້ອງນີ້ເບິ່ງຄືນຕື່ມເນາະ ວ່າເຮັດແນວໃດກໍເພື່ອການເປັນຢູ່ຂອງປະຊາຊົນນັ້ນແຫຼະ. ເຮັດແນວໃດ ຄັນວ່າເຮົາຊິປະແນວນີ້ບໍ່ ຫຼືວ່າກໍ ຄວນວ່າໃຫ້ບໍລິສັດໃຫຍ່ທີ່ມີທຶນບໍ່ ລົງທຶນບາດດຽວ ຂ້າພະເຈົ້າວ່າ. ອັນນີ້ມັນບໍລິສັດມາຍິກມາຍ່ອຍຫັ້ນ ມັນຫຼາຍໂພດນະ ມັນຄຸ້ມຄອງກັນບໍ່ໄດ້ເນາະ. ສູນກາງກໍອະນຸຍາດ ແຂວງກໍອະນຸຍາດ ສຸດທ້າຍມາຖິ້ມເຈົ້າຖິ້ມຂ້ອຍ ວ່າຜູ້ໄດ້ຮັບຜົນກະທົບແມ່ນປະຊາຊົນເນາະ. ອັນນີ້ຈາກຝາກເນາະ ອັນນີ້ແມ່ນຕົວຈິງທີ່ພວກຂ້າພະເຈົ້າໄດ້ລົງຕິດຕາມກວດກາ ກໍເຫັນສະພາບຄວາມເປັນຈິງຄືແນວນັ້ນ ຢາກຂໍແລກປ່ຽນຕໍ່ຄະນະລັດຖະບານ. ແລະ ບັນຫາທີສາມນີ້ ຕໍ່ກັບການແກ້ໄຂ ບັນຫາທີສີ່ເນາະ ອັນກ່ຽວບັນຫາການສຶກສານີ້ກໍຄືກັນເນາະ ພວກເຮົາກໍເວົ້າກັນຫຼາຍ ເລື່ອງອັນນະ ປະລະການຮຽນການສອນຕ່າງໆນີ້ ແຕ່ວ່າປັດຈຸບັນນີ້ກໍຍັງໜັກໜ່ວງຢູ່ເນາະ ມັນຊິກ້າວໄປສູ່ການຊິກືກໜັງສືຄືນແລ້ວນີ້ ເຮົາເບິ່ງ ຄັນວ່າພວກເຮົາຫາກບໍ່ເອົາໃຈໃສ່ແທ້ໆເນາະ ເລື່ອງ ໂດຍສະເພາະບັນຫາຄູສອນນີ້ກໍສອນຫ້ອງຄວບນີ້ແຫຼະ ມັນກະທົບເນາະ ຕາມການລົງຕິດຕາມກວດກາຕົວຈິງ ອຳນວຍການໂຮງຮຽນບາງບ່ອນເຂົາກໍສະເໜີວ່າ ອັນສາເຫດຂອງຜົນກະທົບເລື່ອງຄູສອນຫ້ອງຄວບນີ້ກໍມີຜົນກະທົບໜຶ່ງ ເຮັດໃຫ້ນັກຮຽນນັ້ນ ອັນຂີ້ຄ້ານບໍ່ມາໂຮງຮຽນ ພັກຫຼາຍໂພດ. ເອົາຕົວຢ່າງຄືລາວສອນຄວບສາມຫ້ອງ ປ.1 ປ.2 ປ.3 ລາວມາຝຶກອົບຮົມສາວຽກ ປ.1 3 ເດືອນ ຂາດເດ້ເໝິດສາມຫ້ອງ ພັດວ່າໃຫ້ຕໍ່ອີກ ປ.2 ອີກ 2 ເດືອນ ຂາດເບິດສາມອີກ ຕໍ່ອີກ ປ.3 ອີກ 2 ເດືອນ ຜູ້ອີກເກືອບເບິດປີ ແລ້ວບໍ່ໄດ້ເຂົ້າໂຮງຮຽນ ມັນວ່າຂີ້ຄ້ານ. ບັດນີ້ກັບເມືອຊອກຫານັກຮຽນ ບໍ່ເຫັນໃດ ບັດນີ້ນາຍຄູ. ອັນນີ້ແຫຼະກໍແມ່ນສາເຫດໜຶ່ງເຂົາເຈົ້າຍົກເນາະ ອັນນີ້ຂ້າພະເຈົ້າລົງຕິດຕາມຕົວຈິງ ຢູ່ຕາມບັນດາເມືອງຕ່າງໆ ເຂົາກໍສະເໜີແນວນັ້ນນະ. ຄັນວ່າເປັນໄປໄດ້ນີ້ກໍ ບັດນີ້ມັນກໍມີສ່ວນຄືກັນ ກໍຊິວ່າບໍ່ໃຫ້ຄວບ ເພາະວ່ານັກຮຽນເພິ່ນສີ່ ຫ້າ ຫົກ ເຈັດຄົນ 10 ຄົນນີ້ນະ ມັນກໍຄາກັນອີກໂຕນີ້ເນາະ. ບັນຫາຂອງມັນນີ້ ມັນຊິເຮັດແນວໃດໂຕນີ້ ເຮົາຊິຈັດສັນກໍໄດ້ ບາງຫ້ອງກໍຊິມີແຕ່ 10 ຄົນ ຊິໄປນາຍຄູຜູ້ໜຶ່ງກໍບໍ່ໄດ້ອີກ ເຂົາກໍມີເຫດຜົນຂອງທາງນາຍຄູກໍດີ ບາງ ອັນນະ ຈຳເປັນກໍຕ້ອງເອົາມາລວມກັນ ສົມມຸດວ່າ 30-40 ຄົນຕໍ່ຄູຜູ້ໜຶ່ງ ສົມມຸດວ່າຫັ້ນນະ. ອັນນີ້ມັນກໍມີຫຼາຍປັດໄຈເນາະ ກໍບໍ່ແມ່ນວ່າແຕ່ຊິຍ້ອນວ່າ ອັນ ລາວເປັນຄູສອນຫ້ອງຄວບຊື່ໆ ຫັ້ນນະ. ອັນນີ້ມັນສາເຫດຂອງມັນເນາະ ພວກເຮົາກໍຢາກຍົກໃຫ້ເຫັນນຳກັນນີ້ ຜ່ານການລົງຕິດຕາມກວດກາຕົວຈິງຢູ່ຮາກຖານຂອງພວກເຮົານີ້. ແລ້ວກໍບັນຫາທີຫ້ານີ້ ເວົ້າເລື່ອງແຮງງານເນາະ ມື້ສຳມະນາກີ້ນີ້ກໍໄດ້ເວົ້າແລ້ວ ທາງທ່ານລັດຖະມົນຕີແຮງງານເພິ່ນກໍລາຍງານແລ້ວ ກໍວ່າພວກເຮົານີ້ຍັງຂາດແຄນຫຼາຍເລື່ອງແຮງງານນີ້ເນາະ. ແຕ່ວ່າຜ່ານການລົງຕິດຕາມຕົວຈິງຢູ່ບັນດາເມືອງທີ່ມີເປົ້າໝາຍທີ່ໄປອອກແຮງງານຢູ່ປະເທດເພື່ອນບ້ານຫຼາຍຫັ້ນ ເຂົາກໍເວົ້າວ່າ ສາເຫດອັນໜຶ່ງນີ້ກໍແມ່ນຍ້ອນພວກເຮົານີ້ແຫຼະ ໃນເຫດການສຶກສາອົບຮົມນີ້ ບໍ່ເລິກບໍ່ເຊິ່ງໃຫ້ເຂົາເຈົ້າເຂົ້າໃຈເນາະ. ບາງເທື່ອນີ້ເຮົາເຫັນແຕ່ຜົນປະໂຫຍດວ່າເງິນຂອງປະເທດເພື່ອນບ້ານເຮົານີ້ ຄ່າມັນສູງກວ່າເງິນກີບ. ສົມມຸດວ່າໄປອອກແຮງງານຢູ່ພຸ້ນກໍ ອີ່ສັງງານໃຫຍ່ໆກໍມີແຕ່ລ້າງຖ້ວຍລ້າງຈານ ແມ່ບ້ານ ສ່ວນຫຼາຍກໍດີ ບໍ່ໄດ້ເປັນວິຊາຊີບອີ່ສັງເນາະ. ບາດນີ້ໄປ ຄັນແມ່ນໄປຖືກຕ້ອງກໍໄຄແດ່ ບາດນີ້ໄປໃນລັກສະນະທ່ອງທ່ຽວນີ້ ເຂົາເຈົ້າຍົກຂຶ້ນເນາະ. ບາດນີ້ໝົດເດືອນນີ້ເຈົ້າຕ້ອງໄດ້ກັບມາຕໍ່ວີຊາເດ້ ຫຼືມາແຈ້ງເຂົ້າ ແຈ້ງອອກສາກ່ອນ ຈັ່ງໄດ້ກັບໄປໃໝ່ອີກ. ຄັນມາໄລ່ລຽງແລ້ວ ມາເທື່ອລະເທື່ອກໍໝົດໄດ້ 3-4 ພັນບາດ. ເຂົາເລີຍວ່າ ຄັນວ່າເຮົາເຮັດການເມືອງດີນີ້ນະ ປຸກລະດົມໄດ້ນີ້ ຫຼືວ່າພາກລັດເຮົານີ້ຍົກຄ່າແຮງງານຂັ້ນຕ່ຳນີ້ຂຶ້ນຢ່າງໜ້ອຍກໍແມ່ນ 3 ລ້ານກີບ ຫຼືວ່າປັດຈຸບັນກໍມີນະ ບາງບໍລິສັດກໍ 3 ລ້ານ 4 ລ້ານ. ຄັນໄດ້ລຽງໄປລຽງມານີ້ ບາງເທື່ອຖືກກ່ອນ ດີກວ່າເຮົາໄປອອກແຮງງານຢູ່ປະເທດເພື່ອນບ້ານອີກຊ້ຳ ຄັນແມ່ນເຂົາເຈົ້າເຂົ້າໃຈຫັ້ນນະເນາະ. ໄລ່ໄປໄລ່ມານີ້ ເຮົາກໍຢູ່ບ້ານເຮົາເອງ ອັນໜຶ່ງກໍໄດ້ເຮັດວຽກບ້ານການເມືອງ ຊ່ວຍພໍ່ຊ່ວຍແມ່ ຊ່ວຍຄອບຊ່ວຍຄົວ ບໍ່ໄດ້ປະບ້ານປະເຮືອນໄປ. ແຕ່ວ່າເຂົາບໍ່ເຂົ້າໃຈ ເຂົາເຫັນແຕ່ວ່າ ໂອ້ ໄດ້ຫຼາຍເລີຍລະໄປເນາະ. ອັນນີ້ກໍຄິດວ່າຢາກ ອັນນະ ອັນໜຶ່ງ ອັນສອງມາກໍຄິດວ່າເລື່ອງການຈັດຫາງານນີ້ກໍຄວນໄດ້ເອົາໃຈໃສ່ນຳກັນເນາະ. ຄິດວ່າອັນນີ້ພວກເຮົານີ້ ຕອນໄລຍະໂຄວິດກໍພາກັນເອົາສະຖິຕິຄັກແນ່ໄດ້ວ່າຜູ້ໃດຮຽນຈົບວິຊາໃດແນວໃດ ເອົາແລ້ວກໍບໍ່ເຮັດແນວໃດ ປິດໄປຊື່ໆ ສຸດທ້າຍເຂົາກັບໄປອີກຫັ້ນນະ. ເຮົາຄິດວ່າຄວນຈັດຕຳແໜ່ງງານ ມັນກໍມີຫຼາຍຢູ່ ປັດຈຸບັນນີ້ບັນດາໂຄງການເອກະຊົນລົງທຶນນີ້ ເຂົາເຈົ້າກໍຕ້ອງການແຮງງານ ແຕ່ວ່າໄປຊອກຫາບໍ່ມີແລ້ວ ແຮງງານນີ້ ຢາກຈ້າງກໍຍາກເນາະ. ສ່ວນຫຼາຍກໍແມ່ນແຮງງານດິບ ແຮງງານທີ່ ເອົາແລ້ວກໍບໍ່ເຮັດແນວໃດ ປິດໄປຊື່ໆ ສຸດທ້າຍເຂົາກັບໄປອີກຫັ້ນນະ. ເຮົາຄິດວ່າຄວນຈັດຕຳແໜ່ງງານ ມັນກໍມີຫຼາຍຢູ່ ປັດຈຸບັນນີ້ບັນດາໂຄງການເອກະຊົນລົງທຶນນີ້ ເຂົາເຈົ້າກໍຕ້ອງການແຮງງານ ແຕ່ວ່າໄປຊອກຫາບໍ່ມີແລ້ວ ແຮງງານນີ້ ຢາກຈ້າງກໍຍາກເນາະ. ສ່ວນຫຼາຍກໍແມ່ນແຮງງານດິບ ແຮງງານທີ່ມີຝີມືນີ້ ຖືວ່າຫາຍາກແລ້ວສຳລັບບ້ານເຮົາ. ເພາະສະນັ້ນ ຄິດວ່າເບື້ອງລັດຖະບານຕ້ອງເອົາໃຈໃສ່ເລື່ອງ ກໍຄືການສ້າງຂີດຄວາມສາມາດໃຫ້ແກ່ແຮງງານລາວເຮົານີ້ ຖືວ່າ ປະຕິບັດຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງນະ, ເຮົາຕ້ອງເພິ່ງຕົນເອງ, ກຸມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕ້ອງໃຊ້ແຮງງານເຮົາ. ອັນນີ້ຄືຫຼາຍທ່ານເວົ້າໃນປັດຈຸບັນນີ້ ມັນແຮງງານຕ່າງປະເທດໄດ້ເຂົ້າມາທົດແທນເນາະ, ປະເທດເພື່ອນບ້ານແຖວໃກ້ໆນີ້ແຫຼະ. ບາງບໍລິສັດເອົາເຂົ້າມາກໍມີເອກະສານ, ບາງບໍລິສັດເອົາເຂົ້າມາກໍບໍ່ມີ, ກໍເວົ້າກັນໄປກັນມາຢູ່ໃນຫຼາຍມະຫາ ກໍສ້າງຄວາມຫຍຸ້ງຍາກອີກ ຫຼັງຈາກພວກນັ້ນເຂົ້າມາເນາະ. ອັນນັ້ນຈັ່ງຊັ້ນ ສຳລັບຄຳຄິດຄຳເຫັນຂ້າພະເຈົ້າຂໍມີສ່ຳນີ້, ຂໍຂອບໃຈທ່ານປະທານ. ເຂດ 13 ປະກອບຄຳເຫັນ ຕາງໜ້າເຂດເລືອກຕັ້ງ 10 ນາທີ ແລະ ທ່ານ ບຸນມີ ພິມມະສອນ ເຂດ 12 ກະກຽມ, ຂໍເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຍິງທ່ານຊາຍທີ່ເຄົາລົບ ແລະ ນັບຖືທັງຫຼາຍ. ຂ້າພະເຈົ້າ ກົງແກ້ວ ມີວໍລະຈັກ ສສຊ ປະຈຳເຂດເລືອກຕັ້ງທີ 13 ແຂວງສະຫວັນນະເຂດ. ຢາກຂໍມີບາງຄຳເຫັນຕໍ່ກັບບົດລາຍງານຂອງລັດຖະບານ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຜ່ານການຮັບຟັງການລາຍງານຂອງທ່ານນາຍົກລັດຖະມົນຕີໃນຕອນເຊົ້າມື້ນີ້ ແລະກະບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບຄຳເຫັນໄປກ່ອນນັ້ນ, ຂ້າພະເຈົ້າກໍຂໍສະແດງຄວາມເປັນເອກະພາບສູງຕໍ່ການສະຫຼຸບຕີລາຄາ ແລະ ການວາງແຜນໃນປີ 2026 ແລະ ແຜນໃນຕໍ່ໜ້າຂອງລັດຖະບານ, ຊຶ່ງຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໃຫ້ດີຂຶ້ນກວ່າປີທີ່ຜ່ານມາ. ແລະ ອີກອັນໜຶ່ງກໍຂໍສະແດງຄວາມເປັນເອກະພາບຕໍ່ກັບບົດປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ທີ່ໄດ້ຕີລາຄາການຈັດຕັ້ງປະຕິບັດວຽກງານໃນຜ່ານມາຂອງຄະນະລັດຖະບານແຫ່ງ ສປປ ລາວ. ຂ້າພະເຈົ້າຂໍມີບາງຄຳເຫັນຕໍ່ກັບບັນຫາທີ່ປະຕິບັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍໃຫຍ່ ເຊິ່ງໄດ້ສັງລວມມາຫັ້ນເນາະ ມີ 10 ບັນຫາ. ໃນຫັ້ນຂ້າພະເຈົ້າຈະຂໍລົງເລິກບັນຫາທີ 9 ເຊິ່ງວ່າໄດ້ລະບຸວ່າການດຳເນີນຄະດີຕາມຂະບວນຍຸຕິທຳຍັງບໍ່ທັນໄດ້ດີ. ສະນັ້ນເນາະ ນອກຈາກບັນຫາທີ່ເພິ່ນໄດ້ສັງລວມມານີ້ແລ້ວ ຈຶ່ງຢາກແລກປ່ຽນບາງຄຳເຫັນວ່າ ຍັງມີບັນຫາໃດທີ່ຍັງເປັນຂອດອຸດຕັນໃນການດຳເນີນຄະດີ ແລະ ການຕັດສິນຂອງສານ. ເພາະວ່າຜ່ານມາກໍມີຫຼາຍນິຕິກຳ, ມີບົດບັນທຶກສີ່ພາກສ່ວນຂອງອົງການສືບສວນສອບສວນ, ມີກົດໝາຍຫຼາຍສະບັບເປັນບ່ອນອີງຢ່າງຄົບຖ້ວນ ແລະ ໄດ້ມີການຈັດຕັ້ງກອງປະຕິບັດຄຳຕັດສິນຂອງສານຢູ່ໃນບາງແຂວງແລ້ວ, ແຕ່ຄູ່ຄວາມນີ້ກໍຍັງເຫັນວ່າບໍ່ພໍໃຈ ແລະ ກໍບໍ່ໄດ້ຮັບຄວາມເປັນທຳ. ຄະດີຄ້າງປະຕິບັດຈຳນວນຫຼວງຫຼາຍ. ຄຳຮ້ອງຂອງຄູ່ຄວາມນີ້ຍື່ນໄປຫຼາຍບ່ອນ, ຍື່ນຢູ່ອົງການບໍລິຫານ, ອົງການຕຸລາການ ແລະ ອົງການນິຕິບັນຍັດ. ສະນັ້ນຈຶ່ງຢາກຖາມວ່າ ຜ່ານມານີ້ໄດ້ມີການປະສານງານກັນແນວໃດກັບພາກສ່ວນທີ່ຮັບຄຳຮ້ອງ ແລະ ຈະມີວິທີການແນວໃດ ເພື່ອນຳເອົາຄຳຕັດສິນທີ່ໃຊ້ໄດ້ຢ່າງເດັດຂາດມາຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ ແລະ ການພິຈາລະນາຄຳຮ້ອງຄວນມີກຳນົດເວລາໃຫ້ຈະແຈ້ງບໍ່? ຕັ້ງແຕ່ການດຳເນີນຄະດີແພ່ງກໍຍັງກຳນົດໃຫ້ວ່າຮັບຄຳຮ້ອງນີ້ ຍື່ນຫາພາກສ່ວນໃດກໍບໍ່ໄດ້ມີກຳນົດວ່າຈະຕອບຄືນໃຫ້ເຈົ້າຂອງຄຳຮ້ອງເວລາໃດ ແລະ ຈະຕອບຄືນໃຫ້ພາກສ່ວນປະຕິບັດຄືນແນວໃດ. ສ່ວນແຜນວຽກຈຸດສຸມໃນຫົກແຜນວຽກຫັ້ນ ຢູ່ໃນແຜນວຽກທີ 4 ແລະ ຂໍ້ທີ 4 ກໍເຫັນວ່າຍັງກຳນົດແບບລວມໆ. ສະນັ້ນຈຶ່ງສະເໜີໃຫ້ທາງພາກລັດຖະບານນີ້ໄດ້ເອົາໃຈໃສ່ໃຫ້ລະອຽດຕື່ມອີກ. ຈຸດທີ 2 ສຳລັບພາກສະເໜີໃນສາມຂໍ້ຂອງລັດຖະບານ, ຂ້າພະເຈົ້າກໍຍິນດີສະໜັບສະໜູນ, ແຕ່ຂໍແລກປ່ຽນບາງບັນຫາເຊິ່ງອາດຈະເກີດຂຶ້ນ, ເປັນຕົ້ນແມ່ນການຄຸ້ມຄອງລາຄາສິນຄ້າ ແລະ ສະບຽງອາຫານໃນແຕ່ລະທ້ອງຖິ່ນນີ້ ພວກເຮົາຈະເຮັດໄດ້ບໍ່? ເພາະສັງເກດເຫັນວ່າຜ່ານມານີ້ ລັດເຮົານີ້ເພີ່ມເງິນອຸດໜູນ, ເພີ່ມເງິນຄ່າຄອງຊີບໃຫ້ພະນັກງານລັດຖະກອນເທື່ອໃດ ກໍແມ່ນລາຄາສິນຄ້ານີ້ຂຶ້ນກ່ອນແລ້ວ. ສະນັ້ນໃນເທື່ອນີ້ນີ້ເນາະ ກໍເພິ່ນກໍມີແຜນສະເໜີວ່າຢາກຂໍດັດ ແກ້ ຢາກຂໍເພີ່ມດັດຊະນີເງິນເດືອນຫັ້ນ ອັນນີ້ກະແມ່ນເຫັນດີແລ້ວ ແຕ່ວ່າຊິມີວິທີການແນວໃດ ເພື່ອບໍ່ຢາກໃຫ້ລາຄາສິນຄ້າໃນທ້ອງຕະຫຼາດມັນຖີບໂຕສູງຂຶ້ນ. ຈຸດທີສາມ ຕໍ່ກັບຄຳຖາມເຈາະຈີ້ມຂອງທ່ານປະທານກອງປະຊຸມ ຢູ່ໃນຂໍ້ທີ 1 ທີ່ເວົ້າເຖິງຄຳຂວັນ ຂ້າພະເຈົ້າຂໍມີຄຳເຫັນແລກປ່ຽນຢູ່ໃນເນື້ອໃນທີ່ວ່າຕາມທິດວ່ອງໄວເນາະ. ສຳລັບປະໂຫຍກໂຕນີ້ ໃນນາມສ່ວນຕົວນີ້ ເຂົ້າໃຈວ່າຄຳວ່າວ່ອງໄວນີ້ກະດີຫັ້ນແຫຼະເນາະ ຖ້າວ່າໄວຖືກທິດ ໄວຖືກກົດໝາຍ ໄວຖືກແນວທາງ. ແຕ່ຜ່ານມານີ້ສັງເກດເຫັນວ່າມີບາງວຽກ ບາງໂຄງການ ບໍ່ວ່າແຕ່ໂຄງການລົງທຶນຂອງລັດ ຂອງເອກະຊົນ ຫຼາຍບ່ອນຫຼາຍອັນກໍເຮັດແບບໄວເນາະ ຖືວ່າຢາກໄວເກີນກົດໝາຍກຳນົດ ຈົນເຮັດໃຫ້ກົດໝາຍ ຫຼືວ່ານິຕິກຳໃຕ້ກົດໝາຍນີ້ ບໍ່ໄດ້ຮັບຜົນສັກສິດເນາະ ຍ້ອນຢາກໃຫ້ໄວ. ສະນັ້ນຈຶ່ງມີບາງໂຄງການນີ້ກໍລະເມີດກົດໝາຍ. ດັ່ງນັ້ນຈຶ່ງຈະຂໍແລກປ່ຽນຄຳວ່າວ່ອງໄວນີ້ ມາເປັນຕາມທິດ ຫຼືວ່າຕາມກົດໝາຍນີ້ໄດ້ບໍ່? ເພາະວ່າພັກເຮົານີ້ເວລາໃດກໍຖືເອົາການຄຸ້ມຄອງລັດ ຄຸ້ມຄອງສັງຄົມດ້ວຍກົດໝາຍ, ແຕ່ໃນແຜນນີ້ບໍ່ໄດ້ມີຄຳໃດເວົ້າເຖິງໂຕນີ້ເລີຍເນາະ. ສະນັ້ນຈຶ່ງຢາກຂໍຝາກຜ່ານທ່ານປະທານ ຄະນະປະທານ ໄປຍັງຄະນະລັດຖະບານເນາະ ຂໍໃຫ້ເພິ່ນໄດ້ພິຈາລະນາຕື່ມອີກ. ຊັ້ນການປະກອບຄວາມເຫັນຂອງຂ້າພະເຈົ້າກໍມີເທົ່ານັ້ນ.